ດີເອື້ອຍ. ຈັກຜູ້ໃດເປັນເອື້ອຍ ຈັກຜູ້ໃດເປັນນ້ອງ. ໃຜຢູ່ ມີໝູ່ຢູ່. ໂດຍ. ແລ້ວຈັກປີຊະ? 30. 33. ໂອ້ ເອື້ອຍ ຄືຍັງໜຸ່ມຍັງນ້ອຍ ຄິດວ່າອັນ 28 29. ເພິ່ນຍາດໂຍມຍ່າງທັນເພິ່ນພີ່ນ້ອງ. ນີ້ກະຄູບາອາຈານເພິ່ນກະຫຼາຍພໍສົມຄວນເລີຍພີ່ນ້ອງ. ໂອ້ ສະບາຍດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ ຕອນຈະເຮັດພິທີເຂົ້າສູ່ແຫ່ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍໄດ້ພໍ້ກັບຢູທູບເບີເມືອງຈຳພອນ ເປັນຢູທູບເບີຕົ້ນໆຂອງເມືອງຊົນນະບູລີ ພໍ່ແມ່ພີ່ນ້ອງເນາະ. ກໍເລີຍມາເຫັນ ພໍ່ແມ່ພີ່ນ້ອງກໍຊິຮູ້ຈັກເພິ່ນດີເນາະ ພໍ່ແມ່ພີ່ນ້ອງ. ປ້າດ ສະບາຍດີເອື້ອຍ. ຈັກຜູ້ໃດເປັນເອື້ອຍ ຈັກຜູ້ໃດເປັນນ້ອງ. ໃຜຢູ່ ມີໝູ່ຢູ່. ໂດຍ. ແລ້ວຈັກປີຊະ? 30. 33. ໂອ້ ເອື້ອຍ ຄືຍັງໜຸ່ມຍັງນ້ອຍ ຄິດວ່າອັນ 28 29. ບໍ່ໄດ້ພໍ້ ບໍ່ໄດ້ແມ່ນພໍ້ ບໍ່ເຄີຍເຫັນເພິ່ນຈັກເທື່ອ ເຫັນແຕ່ໃນວິດີໂອ. ເຮັດດົນແລ້ວບໍ່? ເຮັດໄດ້ປະມານ 8 ເດືອນແລ້ວ. ໂດຍ 8 ເດືອນ. ໂດຍ ມືໃໝ່. ໃກ້ຊິຜ່ານແລ້ວ. ຜ່ານແລ້ວ. ຜ່ານແລ້ວ. ເອົ້າ ໂດຍ ເກັ່ງແທ້ 8 ເດືອນຜ່ານແລ້ວ. ຜ່ານແລ້ວ. ຜ່ານແລ້ວ. ກ່ຽວກັບອີ່ຫຍັງ? ຊ່ອຍເຫຼືອ. ອໍ ຊ່ອຍເຫຼືອ. ໂດຍ ໄປນຳກັນແມ່ນບໍ່? ກັບໄປນຳເພິ່ນ. ພຸ້ນ ໄປພຸ້ນແດ່ ທາງເໜືອພຸ້ນ. ຢາກໄປທາງເຊໂປນພຸ້ນແຫຼ້ວ. ໄປ ຫາກະມາມື້ເຊົ້ານີ້. ໂອ້ ມີຫຼາຍເຂດບໍ່? ເຂົາວ່າມີຫຼາຍຢູ່ ຫາກບໍ່ໄດ້ໄປເລື່ອງນີ້ ໄປອັນ ຫຼິ້ນວົງດົນຕີນຳ. ໂອ້ ທາງຕັງຫວາຍຫຼາຍຢູ່. ໄດ້ຖືມາຢູ່ ໄດ້ຖື. ເອົາ ໄປພີ່ນ້ອງ ໄດ້ເວລາແລ້ວ ຄູບາອາຈານເພິ່ນກໍໄດ້ຊິເຂົ້າສູ່ພິທີໃນການແຫ່ປາສາດເຜິ້ງ ແຫ່ຕົ້ນກາລະພຶກນັ້ນແຫຼະພີ່ນ້ອງ. ເພິ່ນກໍຊິແຫ່ອ້ອມເຈດີສາມລອບ ເປັນທັກຂິນາເນາະພີ່ນ້ອງ. ເຮົາກໍມາເບິ່ງພິທີການແຫ່ຂອງຄູບາອາຈານ ແລະ ອອກຕານຍາດໂຍມ ການທຳບຸນຂອງປະເທດລາວພີ່ນ້ອງ ກໍຊິແຕກຕ່າງກັບປະເທດໄທບໍ່ເນາະ. ມາເບິ່ງກ່ອນ ການແຕ່ງເນື້ອແຕ່ງຕົວຂອງບ້ານເມືອງຂອງບ່າວນົງເປັນຈັ່ງໃດພີ່ນ້ອງ. ອອກຕົນຍາດໂຍມ ພໍ່ແມ່ພີ່ນ້ອງເພິ່ນແຕ່ງໂຕຄືກັນບໍ່ເນາະ ຄວາມແຕກຕ່າງ. ຈະມີເຂດ ແຖວນີ້ຈະມີເຂດຊົນນະບົດເພິ່ນມາຮ່ວມທຳບຸນນຳພີ່ນ້ອງ ເພາະວ່າແຖວນີ້ກໍຊິຕິດເຂດຊົນນະບົດແດ່ເນາະ. ນີ້ກໍຄູບາອາຈານເພິ່ນກຳລັງຈະເຂົ້າສູ່ພິທີແລ້ວພີ່ນ້ອງ. ແຫ່ອ້ອມນະເລີຍ ໂດຍ ອ້ອມເຈດີ. ອອກຕົນຍາດໂຍມຫຼາຍເດ້ພີ່ນ້ອງ ຫຼາຍພໍສົມຄວນ ຖືວ່າຄັບຟ້າໜ້າດິນພີ່ນ້ອງ. ທາງນີ້ອອກຕົນຍາດໂຍມເພິ່ນກໍຫຼາຍໆ ບ່າວນົງກໍບໍ່ໄດ້ມີເງິນແຫ່ຫຼາຍພີ່ນ້ອງ. ເບິ່ງເງິນບ່າວນົງພີ່ນ້ອງ ມາທຳບຸນເດ້ມື້ນີ້ ມາທຳບຸນ 2,000 ກີບ. ໂອ້ຍ ຜູ້ໃດຊິວ່າຈັ່ງໃດກໍວ່າເດ້ ເພາະວ່າເມື່ອກີ້ໄດ້ທານໄປແລ້ວ 50,000 ກີບພີ່ນ້ອງ. ມື້ນີ້ກໍເລີຍມີເງິນໜ້ອຍສ່ຳນີ້ພີ່ນ້ອງ ກໍເລີຍທຳບຸນນຳເພິ່ນແຄ່ນີ້. ຢູ່ທີ່ຈິດໃຈເນາະ ເລື່ອງທຳບຸນນີ້ພີ່ນ້ອງ ບໍ່ໄດ້ວ່າກັນ ທານໜ້ອຍກໍໄດ້ຫຼາຍ ທານຫຼາຍກໍໄດ້ໜ້ອຍກໍມີ ຂຶ້ນກັບຈິດໃຈ. ຄລິບນີ້ອາດຈະບໍ່ໄດ້ເປີດສ້າງລາຍໄດ້ພີ່ນ້ອງ ເພາະວ່າມີສຽງດົນຕີໄພເຣາະສະເໜາະຫູ ກໍຊິບໍ່ໄດ້ເປີດສ້າງລາຍໄດ້ ກໍຊິຂໍປິດໃຫ້ພໍ່ແມ່ພີ່ນ້ອງເບິ່ງແບບສະບາຍຕາ ບໍ່ມີໂຄສະນາຂັ້ນເລີຍພໍ່ແມ່ພີ່ນ້ອງ. ປາດໂທ້ ຢ່າໂຕ ຍາດຕິພີ່ນ້ອງ ອອງຕົນຍາດໂຍມ ຫຼາຍແທ້ພີ່ນ້ອງ ຫຼາຍໆ ເພິ່ນ ທາງເຂດຊົນນະບົດກໍມາຫາ ມາທຳບຸນ. ໂຍມຜູ້ຍິງເພິ່ນຢູ່ທາງນອກ ໂຍມຜູ້ຊາຍຢູ່ທາງໃນ ເພິ່ນວ່າ ພໍ່ແມ່ພີ່ນ້ອງ ເພິ່ນແຍກເດ້ ຜູ້ຊາຍຢູ່ທາງໃນ ແນ່ ລໍ ເດັກນ້ອຍກໍຫຼາຍ ເດັກນ້ອຍກໍມັກເຮັດບຸນເຮັດທານ. ຕະ ພີ່ນ້ອງ ເກີບເສຍເດີແມ່ເດີ ຊິເສຍໝ່ອງໃດກໍ ເອົາ ຕອນນີ້ເພິ່ນກຳລັງແຫ່ເຂົ້າສູ່ພິທີແຫ່ແລ້ວພີ່ນ້ອງ ກໍຊິມີສຽງດົນຕີລົບກວນ ດຽວບ່າວນ້ອງຊິໄປທາງທີ່ມັນບໍ່ມີສຽງດົນຕີເນາະ ພີ່ນ້ອງ. ເພິ່ນໃຫ້ປົດລອງເທົ້າເດ້ພີ່ນ້ອງ ບ່າວນົງກໍລືມ ເພິ່ນໃຫ້ປົດເກີບ ບ່າວນົງກໍຈອດເກີບໄວ້ຫັ້ນແຫຼະ ບໍ່ໄດ້ຖືໄປກໍຫ້ວຍ ບ່າວນົງກໍຊິໄດ້ຍ່າງຕີນເປົ່າ. ໄປພີ່ນ້ອງ ຄູບາອາຈານເພິ່ນກໍຫຼາຍພໍສົມຄວນເນາະ ຕົນຍາດໂຍມເພິ່ນກໍຫຼາຍໆ ຄູບາອາຈານເພິ່ນກຳລັງແຫ່ໄປພີ່ນ້ອງ ເພາະວ່າເພິ່ນກໍນິມົນຄູບາອາຈານມາຫຼາຍອົງຫຼາຍທ່ານ ຫຼາຍຄູບາອາຈານພີ່ນ້ອງ. ອ່ະ ພີ່ນ້ອງ ຕອນນີ້ເພິ່ນກໍກຳລັງຈະແຫ່ເອົາຕົນຍາດໂຍມແຫ່ຮອບນອກ ຄູບາອາຈານເພິ່ນແຫ່ອ້ອມໃນເນາະ ພ້ອມກໍ ອ້າວ ເພິ່ນກໍແຫ່ພ້ອມນຳກັນເລີຍພີ່ນ້ອງ. ເອົາ ຜູ້ຍິງຢູ່ທາງນອກ ຜູ້ຊາຍຢູ່ທາງໃນ ຫຼືຈັ່ງໃດ? ໂຕ ເອົາ ພໍ່ແມ່ພີ່ນ້ອງ ຕອນນີ້ເພິ່ນກໍໄດ້ແຫ່ຫຼາຍຮອບ ຫຼັງຈາກຮອບທີສອງແລ້ວ ພໍ່ແມ່ພີ່ນ້ອງ ໄດ້ອີກຮອບໜຶ່ງນະ ຄົນກໍຖືວ່າຫຼາຍອີ່ຫຼີ ພໍ່ແມ່ພີ່ນ້ອງ ຫຼາຍໆໆ ຍາດຕິພີ່ນ້ອງເພິ່ນ ຍາດໂຍມວ່າຊັ້ນນະ ຍາດໂຍມສາຍບຸນທີ່ເພິ່ນມາຮ່ວມແຫ່ນຳກັນຫຼາຍພໍສົມຄວນ. ໂອ້ ພີ່ນ້ອງ ໂອ້ ຖືວ່າຫຼາຍໆ. ຕອນນີ້ກໍເປັນຮອບທີສອງ ທາງນອກກໍເປັນຍາດໂຍມທີ່ເຫຼືອຈາກທາງໃນແລ້ວ ພີ່ນ້ອງ. ນີ້ກໍຄູບາອາຈານເພິ່ນໄດ້ນຳນະ ພີ່ນ້ອງ ກໍຊິຄົບສາມຮອບພໍດີ ເພິ່ນກໍຄ່ອຍຍ່າງນະ ເພື່ອອອກຕົນຍາດໂຍມຍ່າງທັນ ພີ່ນ້ອງ. ນີ້ກໍຄູບາ ບາອາຈານເພິ່ນກໍຫຼາຍພໍສົມຄວນເລີຍພີ່ນ້ອງ. ໂອ້ ໂອເຄ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນເດີ ບາດນີ້. ສະກາເລນະ ອາຄະມັງ ອະພິປູຊະຍາມະ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ເກັບແຕ່ໄມ້ປີ້ງເດີ ເກັບໄມ້ປີ້ງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະ